ຢາກໃຫ້ບ່າວອາເບີຍເພິ່ນໜຶ້ງເຂົ້າເພິ່ນ ພີ່ນ້ອງເອີຍ. ຊິແນະນຳເພິ່ນໜ້ອຍໜຶ່ງ ວິທີການໜຶ້ງເຂົ້າ. ໜຶ້ງເປັນບໍ່ເບີຍ? ເປັນເນາະ. ໂອ້ ເພິ່ນວ່າເປັນຢູ່ ພີ່ນ້ອງເອີຍ. ໜຶ້ງເຂົ້າກິນເອງແລ້ວບາດນີ້ ພີ່ນ້ອງເອີຍ. ຫຼັງຈາກທີ່ບ່າວຫຼ້າເອົາເງິນໃຫ້ເພິ່ນໄປຊື້ຂອງກິນ ພີ່ນ້ອງເອີຍນະ. ໜ້າຈະເປັນປີ້ງໄກ່ ແລ້ວກະອີ່ຫຍັງແດ່ ມາເຮັດສູ່ຊ້າງກິນເນາະ. ໂອ້ ຈູດມືເຈົ້າຂອງຊະ. ເຫັນໄດ໋ ໂອ້ໂຫ ແນວຈູດ. ຄົນປ່າໜຶ້ງເຂົ້າ ພີ່ນ້ອງ ເຮັດເປັນບໍ່ລະ ເບິ່ງດູ. ບໍ່ເປັນ ບໍ່ກິນເຂົ້າ ບໍ່ເປັນກໍບໍ່ຕ້ອງກິນ ຍາກຫຼາຍ. ເອີ ຊັ້ນແຫຼະ ໃສ່ນ້ຳມື້ໜຶ່ງເອົາໄວ້. ເອີ ໂອ້ ຫຼາຍເຕີບເນາະ ເຂົ້ານີ້ຂຶ້ນໝໍ້ເນາະ. ເອີ ເອົານ້ຳມາໃສ່. ພີ່ນ້ອງເອີຍ ກໍຈະໃຫ້ເພິ່ນປັບເສົາໃໝ່ກ່ອນ ພີ່ນ້ອງເອີຍ. ຍ້າຍເສົາໃໝ່ເພິ່ນ ໃຫ້ເພິ່ນປັບກ່ອນ. ລະວັງເດີ ມັນງັດກັນແລ້ວ ຄ່ອຍລົງດີໆ. ນັ້ນແຫຼະ. ເພິ່ນ ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍນະພີ່ນ້ອງເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ. ເອົາ ພີ່ນ້ອງເອີຍ ເອົາ ສະບາຍດີພໍ່ໆແມ່ໆ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ. ມື້ນີ້ກະພົບພໍ້ກັບບ່າວຫຼ້າຄືເກົ່າ ພີ່ນ້ອງເອີຍ ກັບອາເບີຍ ພີ່ນ້ອງເອີຍ. ອາເບີຍກຳລັງເກັບຟືນຂຶ້ນມາ ພີ່ນ້ອງເອີຍ. ຈະໃຫ້ເພິ່ນໜຶ້ງເຂົ້າເນາະ ສູ່ທາງຊ້າງກິນ. ສະບາຍດີຊ້າງ. ສະບາຍດີ. ເຮັດ ກຳລັງເຮັດໂຄງນ້ຳບາດານ ພີ່ນ້ອງເອີຍ. ໂດຍ ຫຼັງຈາກທີ່ວ່າອັນນີ້ຕົກລົງໄປ ກະໃຫ້ເພິ່ນເອົາຂຶ້ນເປັນທີ່ຮຽບຮ້ອຍແລ້ວເນາະ. ຈ້າ ເອົາ ພີ່ນ້ອງເອີຍ ກະຊິໃຫ້ທາງອາເບີຍໜຶ້ງເຂົ້າຕໍ່ ພີ່ນ້ອງເອີຍ. ນີ້ເນາະ ບັນຍາກາດກະໃກ້ຊິທ່ຽງແລ້ວ ພີ່ນ້ອງເອີຍ ກະປະມານ 10 ໂມງ ເພາະວ່າເຮົາໄດ້ຊື້ເຂົ້າມາມື້ເຊົ້ານີ້ ມາເຂົ້າໄວ້ຕອນເຊົ້າ ພີ່ນ້ອງເອີຍ. ແລ້ວກະຊິໃຫ້ທາງອາເບີຍໜຶ້ງເຂົ້າຕໍ່ ໃຫ້ເພິ່ນດັງໄຟໜຶ້ງເຂົ້າກ່ອນ ພີ່ນ້ອງເອີຍ. ນີ້ເນາະ ພີ່ນ້ອງ. ເອົາ ພີ່ນ້ອງ ຊ່າງເພິ່ນກະຊິຮື້. ຮະ? ບໍ່ເປັນຫຍັງ ດັງຢູ່ນອກນີ້ລະ. ນີ້ໆ ແຖວນີ້ກະໄດ້ ບ່ອນມັນຮົ່ມໆນີ້. ເອົາອັນນັ້ນກະໄດ້. ເອົາຫັ້ນນະ ກາງເດີ່ນຫັ້ນນະ. ນີ້ ພີ່ນ້ອງ ທາງນັ້ນກະຊ່າງເພິ່ນເຮັດເສົາ ແບກໄດ້ບໍ່ຊ່າງ? ໂອ້ ຊ່າງເພິ່ນເກັ່ງຢູ່ແລ້ວ ພີ່ນ້ອງເອີຍ. ລູກເພິ່ນຈັກໄປໃສ? ໂອ້ ພີ່ນ້ອງເອີຍ ຂໍໂທດຂໍອະໄພນຳເດີ ພີ່ນ້ອງເອີຍ. ບ່າວຫຼ້າບໍ່ມີຂາກ້ອງ ພີ່ນ້ອງເອີຍ ຕ້ອງໃຫ້ເພິ່ນເຮັດຜູ້ດຽວກ່ອນ. ນີ້ ງູມາທາງນີ້ກະໃຫ້ບ່າວອາເບີຍເພິ່ນໜຶ້ງເຂົ້າເພິ່ນ ພີ່ນ້ອງເອີຍ. ຊິແນະນຳເພິ່ນໜ້ອຍໜຶ່ງ ວິທີການໜຶ້ງເຂົ້າ. ໜຶ້ງເປັນບໍ່ເບີຍ? ເປັນເນາະ. ໂອ້ ເພິ່ນວ່າເປັນຢູ່ ພີ່ນ້ອງເອີຍ. ໜຶ້ງເຂົ້າກິນເອງແລ້ວບາດນີ້ ພີ່ນ້ອງເອີຍ. ຫຼັງຈາກທີ່ບ່າວຫຼ້າເອົາເງິນໃຫ້ເພິ່ນໄປຊື້ຂອງກິນ ພີ່ນ້ອງເອີຍນະ. ໜ້າຈະເປັນປີ້ງໄກ່ ແລ້ວກະອີ່ຫຍັງແດ່ ມາເຮັດສູ່ຊ້າງກິນເນາະ. ໂອ້ ຈູດມືເຈົ້າຂອງຊະ. ເຫັນໄດ໋ ໂອ້ໂຫ ແນວຈູດ ມັນຢາກລົ້ມແດ່ພີ່ນ້ອງເອີຍ. ຫາຫຍັງວະ ດຽວນີ້ມາດັງໄຟດີ ມັນຊິຕິດບາດນີ້. ຊື້ກະຕິວມາ. ເຮັດແນວໃດກໍໄດ້ ເອົາ ມັນຊິຕິດ. ລອງຍ້ອຍໃສ່ມືອີກເດີ. ຕ້ອງໄປຫາຢູ່ນອກພຸ້ນ ຖົງຢາງຢູ່ພຸ້ນນະກໍໄດ້ເວີຍ. ໃຫ້ມັນຊິຫຼາຍໆແດ່ ມັນຈັ່ງຊິຕິດໄດ້. ຄືໝາກ ລຳບາກລຳບົນ ຮະ ຫາເກັບເອົາຂີ້ຕົກຕາມໂຄກນະ. ຮະ? ຫາເກັບເອົາຂີ້ຕົກຕາມໂຄກ. ມີບໍ່? ມີຫັ້ນແຫຼະ ອຶດໄປສັງໂຄກກຸງ ບໍ່ໄດ້ອຶດໄປເລີຍ. ເວົ້າອີ່ຫຼີ. ເອົາລະ ມື້ໜ້າເນາະ ຈະໄປເອົາເນາະ. ໄປບໍ່ ເຮົາໄປເອົາເກັບມື້ໜ້າ. ໄປກໍໄປແລ້ວ. ເອົາ ເພິ່ນມັກເຂົ້າປ່າ. ຮະ? ກິນເຂົ້າກ່ອນຕິ ຫິວເຂົ້າ. ຊ່າງເພິ່ນໃຫ້ໄປມື້ນີ້ເພິ່ນວ່າ ຫິວເຂົ້າຢູ່. ໂອ້ ເບີຍເພິ່ນດັງໄຟໜຶ້ງເຂົ້າບໍ່? ແມ່ນບໍ່ພອນ? ແມ່ນ ແມ່ນເນາະ ຄັ້ງແລກອັນໃນນີ້ເລີຍ. ບໍ່ຕິດລິຂະສິດບໍ່? ມາຄຳວ່າໂຈນປ່າຢູ່ນຳ. ມາແລ້ວບໍ່ເຂົ້າ? ມາແລ້ວແຫຼະບໍ່ພອນ. ແຕ່ມາໃໝ່ໆນີ້ບໍ່? ແມ່ນ ເຮົາຊື້ແລ້ວເຮົາກໍມາເດ້. ເພິ່ນມາສົ່ງຕອນເຊົ້າເຂົ້າ. ໂອ້ ສົ່ງຕອນເຊົ້ານີ້ເນາະ. ເລີຍມາເລີຍ. ໜຶ້ງເຂົ້າຄັ້ງແລກເນາະ ເວລາເນາະ. ບັດນີ້ເພິ່ນກໍຊິໜຶ້ງກິນຕະຫຼອດແລ້ວບັດ. ແມ່ນ ໃຫ້ເພິ່ນໜຶ້ງກິນຕະຫຼອດເລີຍແຫຼະ. ເຂົ້າຈັກສອບບໍ່ລະ ຊື້ມາ? ຊື້ມາ 50 ກິໂລ ຊື້ນຳຊ່າງຫັ້ນແຫຼະ ເພິ່ນມາສົ່ງມື້ເຊົ້ານີ້. ເອົາລະ ເຈົ້າເຮັດໄດ້ ໂອເຄ ແລ້ວກໍໃສ່ຄຽງກັນແລ້ວແຫຼະ. ໂອ້ ດີເລີຍ ດີເລີຍພີ່ນ້ອງເອີຍ. ເອົາ ໃສ່ນ້ຳໝໍ້ໜຶ້ງເລີຍ ມື້ໜຶ່ງກໍໄດ້ໃຊ້ເປັນຄັ້ງແລກ. ມື້ທີ່ວ່າບໍ່ຫຼ້າຊື້ເຂົ້າມາໃຫ້ເພິ່ນ ເພິ່ນກໍພໍໄດ້ໜຶ້ງກິນແລ້ວບໍ່ພອນນີ້. ຄົນປ່າໜຶ້ງເຂົ້າ ພີ່ນ້ອງ ເຮັດເປັນບໍ່ລະ ເບິ່ງດູ. ບໍ່ເປັນບໍ່ກິນເຂົ້າ ບໍ່ເປັນກໍບໍ່ຕ້ອງກິນ ຍາກຫຼາຍ. ຊັ້ນແຫຼະ ໃສ່ນ້ຳໝໍ້ໜຶ້ງເອົາໄວ້. ນີ້ ຄົນປ່າກິນເຂົ້າ ຄົນປ່າເຮັດກິນເຂົ້າແລ້ວ. ມື້ນີ້ຄັ້ງແລກເລີຍຄົນປ່າ ພີ່ນ້ອງເອີຍ. ເອົາ ເພິ່ນຊິໄປເອົາມວຍ ຫຼືວ່າຫວດ ພີ່ນ້ອງເອີຍ. ນັ້ນເດ້ ດຽວເອົາຖັງມາຮອງກໍໄດ້ເວີຍ. ດຽວ ເອົາຄັນຊາມມາ. ເອົາຄັນຊາມກໍໄດ້ ເອົາຄັນຊາມໄປ. ໂອ້ ຫຼາຍເຕີບເນາະ ເຂົ້ານີ້ຂຶ້ນໝໍ້ເນາະ. ເອົານ້ຳມາໃສ່. ອັນນັ້ນເດີ ອັນນ່າ ເອົານ້ຳມາລ້າງຫວດເຂົ້າອອກແດ່ເດີ. ຕັກນ້ຳຫວດອອກທີລະຫຼາຍນີ້ ລ້າງອອກ ນ້ຳມວກອອກ. ຫວດຂ້າງມັນແດ່ ບໍ່ໃຫ້ມັນຕິດມວຍນີ້ ບໍ່ໃຫ້ມັນຕິດຫວດ. ຫວດແລ້ວເດ້. ຫວດແລ້ວເນາະ ປັບແປ້ງເຂົ້າໄປພີ່ນ້ອງເອີຍ. ເອົາ ຫວດອີກ ລ້າງອີກ. ບາດໜຶ່ງພໍແຫຼະ. ໂອເຄ. ພີ່ນ້ອງເອີຍ ເສັດ. ອັນນີ້ມາເກັບເດີ ຫາໝໍ້ເຮົາເດ້. ຈັກໜ້ອຍຈັ່ງປີນເອົາກໍໄດ້. ແຕ່ມັນແຫ້ງ ເຂົ້າແຫ້ງແລ້ວບໍ່ຢາກແຊບປານໃດເດ້. ແຫ້ງຈັກໜ້ອຍເຮົາກໍປີນເທິງລົງ. ອໍ ອີຫຍັງລະພີ່ນ້ອງ ປິວມັນ. ດອກໄມ້ຕົກລົງມາໃສ່ພີ່ນ້ອງເອີຍ. ຊິໄດ້ໜຶ້ງເຂົ້າກິນເອງແລ້ວບາດນີ້ພີ່ນ້ອງເອີຍ. ມີມົດກໍມາແຕ່ໃສ ຕົກມາແຕ່ກົກໄມ້ພຸ້ນນີ້ ມົດນີ້ພີ່ນ້ອງ ມີມານຳລົມ. ເອົ້າ ພີ່ນ້ອງເອີຍ ລໍຖ້າຕອນມັນສຸກແລ້ວພີ່ນ້ອງເອີຍ. ນີ້ຂອງກິນເພິ່ນຊື້ມາແລ້ວພີ່ນ້ອງເອີຍ ແຕ່ວ່າຂາດເຂົ້າກໍເລີຍໃຫ້ເພິ່ນໜຶ້ງເຂົ້າເອົາພີ່ນ້ອງເອີຍ. ໜຶ້ງເຂົ້າກິນເອງບາດນີ້ພີ່ນ້ອງເອີຍ. ຕໍ່ໄປກໍຊິໄດ້ໃຫ້ເພິ່ນໄປຫາຢູ່ຫາກິນອີ່ຫຍັງກິນເອງແລ້ວຕໍ່ໄປນີ້ ຝຶກໃຫ້ເພິ່ນກຸ້ມຕົວເອງພີ່ນ້ອງເອີຍ ບາດນີ້ຕໍ່ໄປນະ. ໂອເຄນະ ໜຶ້ງເຂົ້າເປັນມື້ແລກພີ່ນ້ອງ. ໄດ້ຍິນຂ່າວວ່າບ່າວແຊນຊິເອົາຕິບເຂົ້າມາໃຫ້ບໍ່? ແມ່ນ ຄືວ່າເພິ່ນຊື້ແຫຼະເນາະ ບໍ່ຫຼ້າເຂົາເລີຍເພິ່ນຊື້ ຢູ່ສະໜູນເນາະ. ເອົາເລີຍ ອຸ້ຍ ເອົາ ລືມສະບາຍດີ ເອົາ ສະບາຍດີກ່ອນ ສະບາຍດີ FC ກ່ອນ. ສະບາຍດີ ໂດຍ ເອົາ ສະບາຍດີພໍ່ໆແມ່ໆເນາະ. ໂດຍ ໂດຍ ລືມສະບາຍດີເພິ່ນພີ່ນ້ອງເອີຍ. ເອົາໄປໄວ້ນະ ຢ່າມັນຖືກຝຸ່ນຖືກຫຍັງ. ຈະໄປກິນເຂົ້າກັນພີ່ນ້ອງເອີຍ. ລືມໃຫ້ຊື້ແຈ່ວມາແມ່. ເຮົາ ໝາກພິກແປ້ງນົວເຮົາມີຄົບເບິດແນວນີ້ຫວາ. ເຮົາເຮັດເອົາເອງກໍໄດ້ເນາະ ເນາະເບີດເນາະ. ມີຄົບເບິດ ກະທອກກະທຽມພີ່ນ້ອງເອີຍ ໝາກພິກແປ້ງນົວ. ບໍ່ມີຜັກບົ່ວ. ເອົາ ອັນນີ້ຄ່ອນຂ້າງຈະຫາ ໂອ້ ໄດ້ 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 ໄດ້. ກະເປັນບັນຍາກາດບ້ານໆ ເພິ່ນເປີດເພງແບບລາວໆ ພີ່ນ້ອງເອີຍ. ເພງເພິ່ນກະ ເພງອັນນີ້ມັກເນາະ ຟັງກະມ່ວນຢູ່ເດ້ພີ່ນ້ອງເອີຍ. ເພງອີ່ຫຍັງແບບຢ່າໃສ່ຄົງ ຢ່າໃສ່ເຂີນຫຼາຍອີ່ຫຍັງ ໃສ່ຄົງ ໃສ່ຄົງ ໃສ່ຂອກໃສ່ເຂີນອີ່ຫຍັງປະມານນີ້ແຫຼະ. ແນວສ້າງຄືບິດບ້ຽວນະ ເຮັດດີໆເດີ. ໂອ້ ຕາຍ ເມື່ອຍເດ້ ຕ່ຳສູງໂພດເນາະນະ. ໜູໄດ້ເຮົານະ ມຸງແບບນີ້ເລີຍໄດ ຮະ ຖືກຕ້ອງແຫຼະ ຫຼັງຄາວ່າຊັ້ນແຫຼະ. ມຸງມາພີ້ ຊົງ ບໍ່ຖືກ ຕ້ອງຕັດໃໝ່. ເຮົາຄິດວ່າຈະມຸງແບບນີ້ ມຸງແບບນີ້ກໍໄດ້ ມຸງມາລົງມາ. ມັນບໍ່ເຊືອດ ມັນອອກພີ້ບໍ່ທາງ ຂ້ອຍຢາກໃຫ້ເຈົ້ານອນຂວາງທາງນັ້ນ. ບໍ່ເກີນຫຼາຍຊ່ຳນີ້ ໃຫ້ເນາະ. ເອົາ ເຈົ້າຄິດວ່າອັນແບບໃດມັນຄັກກໍເຮັດໄປເອົາ. ເອົາ ແບບນີ້ນະ. ເອົາ ພີ່ນ້ອງເອີຍ ກໍຈະໃຫ້ເພິ່ນປັບເສົາໃໝ່ກ່ອນ ພີ່ນ້ອງເອີຍ. ຍ້າຍເສົາໃໝ່ເພິ່ນ ໃຫ້ເພິ່ນປັບກ່ອນ. ລະວັງເດີ ມັນງັດກັນເດ້ ຄ່ອຍລົງດີໆ. ນັ້ນແຫຼະ ເພິ່ນບາກເສົາແລ້ວພີ່ນ້ອງ ບາກເສົາຄ່ອນຂ້າງຈະແບບຜິດໜ້ອຍໜຶ່ງ ແຕ່ວ່າກະຢ່າມັນ ເຮົາແຄ່ຕັດມັນນີ້ໜ້ອຍໜຶ່ງເນາະ. ອ້າວ ພີ່ນ້ອງ ໄດ້ຢູ່. ໂອ້ ເອົາເສົາລົງໄປເລີຍ ກອບເກົ່າຕົວ ຕ້ອງປ່ຽນໃໝ່ອີກທີໜຶ່ງ. ບໍ່ເປັນຫຍັງ ລະຫວ່າງລໍກິນເຂົ້າພີ່ນ້ອງເອີຍ. ໂອເຄແຫຼະ ໄວ້ນີ້ ນັ້ນແຫຼະ ຕົວນີ້ເອົາຂຶ້ນໄປ. ເຈົ້າຕ້ອງ ດຽວໆ ຊ່າງ ມັນລົມທັບຫົວເຈົ້າຂອງ. ຊ່າງ ເຈົ້າຄິດວ່າແນວໃດ? ເຈົ້າຄິດວ່າຊິອັນນັ້ນເນາະ ກໍໄດ້ ກາດເອົາຕົວນີ້ກໍໄດ້ເນາະ ເນາະ ຮອດເນາະ. ຕອກກາດເອົາກໍໄດ້ ເອົາ ຕັດຊິຍົວນະ ໄດ້ຢູ່. ແຕ່ວ່າເຈົ້າຕ້ອງຮ້ອງຂຶ້ນເດ້ ຕົວນັ້ນມັນຈະ ອັນໃດ ຕົວນັ້ນມັນຈະຕ່ຳໂພດ ຕ້ອງຮ້ອງຂຶ້ນອີກ. ເຂົາເວົ້າວ່າຕ່ຳ. ໂອເຄຮະ ມາລຸ້ນກັນໄປພີ່ນ້ອງເອີຍ ມັນຊົງມັນຊິອອກມາແບບໃດອີກບາດ. ດຶງຂຶ້ນ ຕັດພາບມາທີ່ອາເບີຍພີ່ນ້ອງເອີຍ. ລົມພັດ ແມ່ນກິນແນວບໍ່ຕາຈ້າງໃຫ້ ລົມກະແບບຄ່ອນຂ້າງຈະມີລົມຫຼາຍເນາະ ບໍ່ພອນເນາະ. ງານສຸກ ມີແນວຂັງ. ເຮີ້ຍ ເຮົາຮູ້ສຶກວ່າເຮົາຈະມີເສດສັງກະສີຢູ່ເນາະ ເອົາມາກຶບກໍໄດ້. ເດ້ ສັງກະສີອະເບີຍ ລົມພັດມາເດ້ ສັງກະສີຢູ່ຂ້າງນອກຫັ້ນ ມັນມີຢູ່ແຜ່ນ. ມັນພັດມັນກໍສຸກ. ມາ. ເອົາ ເອົາໃໝ່. ມາເວີຍ ເຮັດນຳກັນ. ໄວ້. ປຶບ. ເດ້ ເຈົ້າສະແຫຼະ. ຕົກລົງໄປໃນຂີ້ດິນ. ຊ່າງຕົກຮະ. ກ້ອນຫີນ ມັນແຮງສູງຂຶ້ນໄປ. ສູງອີກນະ ເຫັນບໍ່ ເຫັນບໍ່ ໄປຄົນລະຢ່າງ. ເອົາເສົາໂຕນັ້ນໄປເບິ່ງນະ. ໂຕນີ້. ແມ່ນບໍ່? ເຈົ້າເຮັດໄດ້ ນີ້ແຫຼະ ເຈົ້າສຽນຊັ້ນ ຖືກຕ້ອງແລ້ວ ໄດ້ແຫຼະ ໄດ້ແຫຼະ ຖືກແລ້ວ. ເຈົ້າຊິງົງກັນໄດ້ຫາ ກາດພັດກ້ອນໃສ່ຫັ້ນນະເທິງນະ. ເຫັນງົງເຈົ້າຂອງຢູ່ແຫຼະ. ງົງເລີຍ ຕັດເບື້ອງໜຶ່ງ ໄປປ່ຽນເບື້ອງໜຶ່ງ. ບາກເອງເນາະ. ຊ່າງມາເຮັດເອງ ໃຫ້ຊ່າງເຮັດເອງບາດນີ້. ບາກເອງງົງເອງວ່າຕົວະ. ຕາຍ ຕາຍ ຕາຍແລ້ວບາດນີ້. ເອົາ ພິກໄປ ພິກໄປ ປັບໃສ່ມັນເຂົ້າກັນຫາ ມັນກໍໄດ້ແຫຼະ ແຄ່ນັ້ນມັນຊິຍາກໄປທາງ. ໄດ້ ໄດ້ ມັນຢູ່ຂ້າງນອກ. ນະ. ໄດ້. ໄດ້ຊິໄດ້. ເຈົ້າກໍຍ້າຍມາໃສ່ໄປທາງນີ້ຕິເດ້. ເຮັດໄດ້. ປ່ຽນ ເບິ່ງ ເບິ່ງ. ເບິ່ງ ເບິ່ງ ຫັ້ນ ພຸ້ນ ຍ້າຍມາໃສ່ຝັ່ງນັ້ນພຸ້ນ. ໄດ້ຢູ່. ນີ້ແບບນີ້ ຖືກແລ້ວນີ້ ເອີ ບໍ່ຖືກວ່າ ນີ້ແບບນີ້. ບໍ່ ເຈົ້າໄປໃສ່ເສົານັ້ນພຸ້ນ ຍັງວ່າ ຍ້າຍເສົານັ້ນມາພີ້. ເອົາກ່ອນ. ບໍ່ໃຫ້ສຽນໃສ່. ອັນນ່າ ບິກ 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 ມາ ມາ. ເອົາເສົານັ້ນມາ ມັນໄດ້ເລື່ອງຢູ່ດອກ. ຜິດລັອກແລ້ວບໍ່? ຄິດບໍ່ອອກເລີຍວ່າເຮັດຈັ່ງໃດ ຊ່າງເອີຍເນາະ. ເອົາ ອັນ ບິກ ຊ່ອຍກັນ ຊ່ອຍກັນ ເອົາເວີຍ ຊ່ອຍກັນ ເອົາ ຍໍຂຶ້ນມາໃໝ່. ໂອ້ຍ. ເຈັດເລີຍແບບ ຖ່າຍກ້ວຍເກາະຊະ. ໂອ້ ດຶງຂຶ້ນມາ. ແລ້ວໆໆ ຊ່າງ. ລອງດີເດີ ລອງດີເດີ ລອງໄປ ໝູນ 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 ເບິ່ງ ໝູນໄປນີ້ ໝູນ ໝູນ ໝູນໄປອີກ ເດ້ ຖືກແລ້ວ ເປະບໍ່ແຫຼະ? ນີ້ແຫຼະ ຂ້ອຍບອກໃຫ້ເຈົ້າເຮັດວ່າຊີ້ແຫຼະນີ້ ເອົາ. ອັນນັ້ນດິ ເອົາໄມ້ແຍ່ໄດ້. ແຍ່ໄດ້ແລ້ວບາດນີ້ ບໍ່ຍາກດອກ. ທັບຫົວໄດ້. ໄດ້ ຕົວນີ້ຕ່ຳເລີຍ. ບໍ່ເປັນຫຍັງ ເຈົ້າກໍຮອງພື້ນຂຶ້ນຕິແຫຼະ. ເອົາໄວ້ກ່ອນນະ ໃສ່ຄືໃສ່ຄ້າງແລ້ວຈັ່ງ ບໍ່ມີນ້ຳທ່ຽງເນາະ ເຮົາຊິວັດໃຫ້ມັນສະເໝີກັນ. ບໍ່ໃສ່ນ້ຳທ່ຽງອີກນະ ໃສ່ສາຍຕາໂລດ. ໃສ່ສາຍຕານະ ເອົາໃສ່ກໍເອົາ ຂໍແຕ່ມັນອອກມາງາມເດີ. ໂອເຄ. ໄປ ໃສ່ຕົວນີ້ ຍົກ ຍົກໄປ. ຍົກລົງຊົງ ຍົກໄປພຸ້ນ. ລົງ ຈັກຕ່ຳບໍ່ ສູງບໍ່? ໂອ້ຍ ຈັກສູງເດ້. ຕົວນີ້ແຫຼະມັນຕ່ຳ ມັນຊິສູງກວ່າໃດ ຕ່ຳອະ. ຕ່ຳໂພດອີກ. ຈະຕ້ອງຮອງຂຶ້ນເລື້ອຍໆອະ ເວົ້າງ່າຍໆ ພີ່ນ້ອງເອີຍ. ອ່ະ ລົງໄປເບິ່ງເຂົ້າກ່ອນທາງໜ້າ ພີ່ນ້ອງເອີຍ ເປັນຈັ່ງໃດ. ບ່າວພອນເພິ່ນກະສະບາຍດີອີກຄັ້ງໜຶ່ງ. ນີ້ພີ່ນ້ອງ ສຸກແລ້ວບໍ່ນໍ? ໃກ້ຊິທ່ຽງແລ້ວ. ໂອ້ ຂຶ້ນນາຍໜ້ອຍໜຶ່ງ ພີ່ນ້ອງເອີຍ ຊິໄດ້ກິນຢູ່ດອກ. ຝີມືອາເວີຍ ໜຶ້ງເຂົ້າ. ນີ້ພີ່ນ້ອງ ໄຟກໍຢາກແຮງແດ່ ຢ້ານມັນໄໝ້ມວຍ. ຄົນປ່າໜຶ້ງເຂົ້າຄັ້ງແລກເນາະ. ຢ່າມັນເນາະ ເບື້ອງນີ້ກວ້າງກໍກວ້າງເນາະ. ຮະ? ເບື້ອງນີ້ກວ້າງກໍກວ້າງເນາະ. ເອົາ ພີ່ນ້ອງເອີຍ. ເອົາ ກະແທກເບິ່ງ 2 ແມັດ ໄປເບິ່ງນີ້ 8 ແມັດ 8 ແມັດປາຍ. ເອົາ ພີ່ນ້ອງເອີຍ ເຂົ້າສຸກຈັ່ງຊິມາເບິ່ງອີກທີໜຶ່ງ ພີ່ນ້ອງເອີຍ. ໂອເຄ. ເພິ່ງອັນໄດ້ອັນນີ້ເປັນຄັ້ງແລກເນາະ. ເຫັນ ເອົາໃສ່ຕິບ ເອົາ ໂອເຄເນາະ ພີ່ນ້ອງເນາະ. ໃສ່ຢູ່ນັ້ນ. ແລ້ວເຮົາຊິໄປຊື້ທັງຕິບເຂົ້າມາໃຫ້ເພິ່ນນຳແດ່ ພີ່ນ້ອງເອີຍ. ໄປເອົາຢູ່ບ້ານສະໜູນນະ ຊິໄປເສຍເງິນ. ຮະ? ໄປເອົາຢູ່ບ້ານສະໜູນ. ເອົາໃສ່ຫວດໄວ້ກ່ອນກໍໄດ້ ຊົ່ວຄາວ. ເອົາ ໂອເຄເນາະ ພີ່ນ້ອງເນາະ ຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກໍຕ້ອງການຕະປູ ພີ່ນ້ອງ ຕະປູໝົດພໍດີເລີຍເນາະ. ດຽວເຮົາຈະໃຫ້ທາງອາເບີຍໄປຊື້ຕະປູກ່ອນ ພີ່ນ້ອງເອີຍເນາະ. ເພິ່ນກຳລັງອັນນີ້ຢູ່ ຍັງສູງຢູ່ ຕ້ອງຍົກຂຶ້ນອີກເນາະ. ຍົກຂຶ້ນໜ້ອຍໜຶ່ງ. ບໍ່ ເບື້ອງນັ້ນເຈົ້າເບິ່ງດູ ສາຍຕາເຈົ້າກັບເສົາໂຕນີ້. ໂອເຄ ນີ້ເອົາຂ້າງນີ້ແຫຼະຂຶ້ນເດີ ຊົນເສົາໄປເລີຍ ພີ່ນ້ອງເອີຍ. ນີ້ ແຕ່ໂຕນີ້ວິດແລ້ວ ໂຕນີ້ນີ້ ພໍດີງາມນີ້ເດີ. ເອົາ ພີ່ນ້ອງເອີຍ ຊິໃຫ້ອາເບີຍໄປຊື້ຕະປູກ່ອນ. ໂລເທົ່າໃດ? ເອົາໂລໜຶ່ງ. ເອົາ ດຽວ ເອົາ ໄປບາດນີ້ ເອົາຂຶ້ນໜ້ອຍໜຶ່ງນະຊ່າງ. ນີ້ຕອກຕະປູໃສ່ຊີ້ກໍໄດ້ ແລ້ວກໍຫາມຂຶ້ນມາ. ເອົາ ດຽວໃຫ້ເຂົາມາຊ່ອຍ. ມາ ເຮົາກໍລ່ວງກ່ອນ. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງ ຕະປູໃຫຍ່ກໍເອົາມາແລ້ວ ພີ່ນ້ອງ. ໄວ້ນີ້ກໍຕະປູ ນີ້ມາຍົກຊ່ອຍກັນເດີ. ເອົາ ພີ່ນ້ອງເອີຍ ນີ້ ເອົາ ບັດນີ້ ສະບາຍດີກ່ອນ ສະບາຍດີ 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 FC ທຸກຄົນເນາະ. ກໍຊິໃຫ້ທາງອາເບີຍຊ່ອຍວຽກ ຍົກອັນນີ້ໜ້ອຍໜຶ່ງເນາະ ພີ່ນ້ອງເນາະ. ຍົກກ່ອນ ພີ່ນ້ອງເອີຍ ຊ່ອຍຊ່າງໜ້ອຍໜຶ່ງ ບໍ່ມີຜູ້ຍົກຊ່ອຍ. ຕອກໄປ ໃສ່ ຕອກໄປໃຫ້. ຍົກຂຶ້ນ ແລ້ວກໍໜູນຂຶ້ນໄປອີກໜ້ອຍໜຶ່ງ. ໂຄງຫຼັງຄາແລ້ວຈັ່ງຊິຖົມກ່ອນ ພີ່ນ້ອງ. ທຳນີ້ ຊ່າງກໍໄດ້. ພໍ ເອົາ ຖົມໄປ ບິກ ບິກ ຖົມ ແລ້ວສຽມ ສຽມຫາ ສະຫຼາດເນີ ສະຫຼາດເລີຍ ສຽມສູງອີກ. ພໍດີ ພໍດີ ບໍ່ຕ້ອງສູງດອກ. ປະໂລດໂຕນີ້ ປະໄວ້ກ່ອນພຸ້ນ ຕອກອີກອັນໜຶ່ງຢູ່ພຸ້ນ. ປະໂລດ ບໍ່ໄດ້ ເຮົາຍັງຊິ ອັນນັ້ນເດ້ ດ້ຳໄວ້ຊັ້ນແຫຼະ ມັນກໍບໍ່ລົ້ມດອກ. ໄປຕອກອັນໜຶ່ງອີກຫາ ຢູ່ພຸ້ນ ເອົາຂຶ້ນ ຫັ້ນ ມັນຍັງຢູ່ໄດ໋ນີ້. ຕອກອີກ ເອົາຂຶ້ນສູງໆໂລດຂ້າງໜ້າຫັ້ນ. ຈັບໃຫ້ນະ ຈັບແລ້ວ ເບີຍ ຈັບໃຫ້ເຂົາຕີ. ຍໍສອງຄົນຫັ້ນແຫຼະ ກະໃຫ້ອັນນ່າ ເອົາເປັນຄົນເອົາຂຶ້ນ ຍໍຂຶ້ນ. ຖົມດິນລົງໄປ. ສູງໂພດ. ບໍ່ສູງ ພໍດີແຫຼະສ່ຳນະ. ແມ່ນບໍ່? ໃຫ້ມັນວິດຫົວຫາ. ເອົາ ດຶງມາ ດຶງມາ ແປງໄວ້. ພໍດີ ພໍດີ. ຄ້ຳເອົາໄວ້ ຄ້ຳເອົາໄວ້ ຄ້ຳເອົາໄວ້. ນີ້ ເອົາສ່ວນນະ ເອົາຈົກມາ ບິກ ເອົາຈົກມາກວດດິນຖົມເລີຍໂຕນີ້ຫາ. ໂອ້ ເຈົ້າວ່າຕົງບໍ່? ເບິ່ງເສົາໃຫ້ມັນຕົງກ່ອນໄດ໋. ເຮັດໃຫ້ມັນຕົງກ່ອນເດີ. ນັ້ນແຫຼະ ເອົາທີ່ສະບາຍໃຈກ່ອນ. ເອົາ ພີ່ນ້ອງເອີຍ ໃຫ້ເພິ່ນເຮັດໃຫ້ມັນຕົງກ່ອນ. ອາກາດກໍຮ້ອນແຮງແລ້ວບາດນີ້ ທ່ຽງແລ້ວ. ໄປທາງພຸ້ນແຫຼະເສົາ. ໂອເຄ ໂອເຄ ນັ້ນແຫຼະ. ຊ່າງນີ້ຊ່າງເຊຄືຄົນຢາກຕາຍ. ຂ້າງນີ້ເອົາຂຶ້ນອີກເດີ. ເອົາ ລະວັດເບິ່ງ ສະເໝີກັນລະລຸຍເລີຍ. ເຮັດໃຫ້ມັນເຊເອງ ພັດລົງເອງ ເພາະວ່າເຊຄືຄົນຢາກຕາຍ. ຕອກກ່ອນ ຕອກຄືເຈົ້າເຮັດວ່າງຫັ້ນນະ. ມັນສູງເລີຍ. ສູງ. ພໍດີ ພໍດີໂຕນີ້ຫາ ແຕ່ເຈົ້າຕ້ອງວັດຝັ່ງນັ້ນໃຫ້ມັນພໍດີກັບຝັ່ງນີ້ບາດນີ້. ເຈົ້າຕອກຈ້ຳໄວ້ໄດ້ ຄ້ຳຈ້າຍໄວ້ກ່ອນກໍໄດ້. ເອົາ ຄ້ຳຈ້າຍໄວ້ກ່ອນ. ຄ້ຳຈ້າຍໄວ້ກ່ອນ. ເຮົາຈັ່ງແປງທີລະຂ້າງເອົາ. ສ້າງສອງຄົນ ສອງພໍ່ລູກນີ້ເນາະ. ສອງພໍ່ລູກເຮັດ. ເປັນໄດ້ບາດນີ້? ເບິ່ງດູ ມັນທ່ຽງຫຼືວ່າແນວໃດ? ໂຕໃດບໍ່ທ່ຽງເຮົາຍູ້ໄປ. ແລ້ວຊິຖົມແຫຼະ. ຖົມບໍ່ ໂຕໃດຜູ້ມັນຕ່ຳ. ແລ້ວກໍປັບຕ່ຳສູງເດີບາດນີ້. ເບື້ອງນັ້ນມັນຍັງບໍ່ທັນໃສ່ເບິ່ງ. ໃສ່ຈ້າຍດີ ແລ້ວກໍໄປປັບໂຕນັ້ນ. ໃສ່ຄືເດ້. ໃສ່ຄືກ່ອນຊະ. ເບື້ອງນັ້ນບໍ່ໄດ້ໃສ່. ວັດກ່ອນເດີ ວັດໃຫ້ມັນສະເໝີກ່ອນ ກໍເອົາໄປວັດກ່ອນ ແລ້ວຈັ່ງຕອກ ຕອກໃສ່ແລ້ວ. ກອບຕະໂນນ. ຕ້ອງເອົາໄມ້ຍູ້ໄວ້ວ່າຊີ້ ດັດແປງກັນ ໄປຕອກອັນນ່າ ຄ້າງໂຕນັ້ນກ່ອນ ພັງນະ. ປະໂທ ຄືລົ້ມວະ. ເຮັດເອງງົງເອງ ເອົ້າ ບາດນີ້ ມັນເປັນຊິເລີນີ້. ຫຼັງຈາກແລ້ວນະ ກໍຈະໃຫ້ທາງອັນ ຊິມັນຖົມເຂົ້າໄປ ພໍດີຖົມໃຫ້ມັນເສັດເລີຍເນາະ. ເອົາໂຕນີ້ແຫຼະດຶງໄວ້ ມັນຈັ່ງສະເໝີກັນເດ້ ຖືກຕ້ອງ. ວິທີອັນປັບອັນບໍ່ໃຫ້ເສົາມັນເຊ ປັບເສົາເຊ ພີ່ນ້ອງເອີຍ. ເຂົ້າທ່າເຂົ້າທີ ໂຕໜ້າ ພັງໜ້າ ພັງຕ້ອງຍໍຂຶ້ນອີກໄດ໋ນະ ເສົາຫາ ເສົານັ້ນມັນຕ່ຳ ນີ້ມັນໄດ້ລະດັບດຽວເສົານີ້.